ໄດ້ກັນແລ້ວ ສຳລັບຜູ້ທີ່ຊະນະເລີດໂຄງການແຂ່ງຂັນແຕ້ມຮູບ Toyota Dream Art Contest ໃນຫົວຂໍ້ ຮູບແຕ້ມລົດໂຕໂຍຕ້າໃນຝັນຂອງຂ້ອຍ ປະຈຳສົກປີ 2022 ຫາ 2023 ເຊິ່ງວ່າຜົນງານຊະນະເລີດອັນດັບທີ 1 ຫາອັນດັບທີ 3 ແມ່ນຈະສົ່ງໄປແຂ່ງຂັນໃນເວທີລະດັບສາກົນຢູ່ທີ່ປະເທດຍີ່ປຸ່ນ. ການແຂ່ງຂັນແຕ້ມຮູບຂອງໂຄງການ Toyota Dream Art Contest ດັ່ງກ່າວ ແມ່ນໄດ້ເລີ່ມມາຕັ້ງແຕ່ທ້າຍປີ 2022 ໂດຍການເປີດຮັບສະໝັກສົ່ງແບບຟອມເຂົ້າແຂ່ງຂັນຈາກທົ່ວປະເທດ ໃນເດືອນທັນວາ 2022 ຫາເດືອນມັງກອນ 2023 ຜ່ານມາ, ໂດຍມີນ້ອງໆສົ່ງແບບຟອມເຂົ້າແຂ່ງຂັນທັງໝົດ 3,764 ນ້ອງ, ໃນນັ້ນຮຸ່ນຕ່ຳກວ່າອາຍຸ 8 ປີ ມີ 532 ນ້ອງ, ຮຸ່ນອາຍຸ 8 ຫາ 11 ປີ ມີ 1,515 ນ້ອງ ແລະ ຮຸ່ນອາຍຸ 12 ຫາ 15 ປີ ມີ 1,717 ນ້ອງ ແລະ ໄດ້ມີການຄັດເລືອກທັງໝົດສາມຮອບຄື ວັນທີ 18, 25 ກຸມພາ ແລະ ວັນທີ 4 ມີນາ ເປັນມື້ປະກາດຜົນລາງວັນຜູ້ຊະນະເລີດທີ 1 ຫາທີ 4 ຂອງແຕ່ລະຮຸ່ນອາຍຸ, ເຊິ່ງໄດ້ຈັດຂຶ້ນຢູ່ທີ່ສູນການຄ້າພາກຊັນ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ມາຊາອາກິ ຄາວາບາຕະ ຜູ້ອຳນວຍການບໍລິຫານບໍລິສັດໂຕໂຍຕ້າລາວ, ທ່ານ ຄຳສຸກ ໂກມຸດຕະພົງ ຜູ້ຈັດການຝ່າຍຂາຍ ແລະ ການຕະຫຼາດບໍລິສັດໂຕໂຍຕ້າລາວ, ພ້ອມດ້ວຍຄະນະກຳມະການ, ພໍ່ແມ່ຜູ້ປົກຄອງ ແລະ ນ້ອງໆຜູ້ເຂົ້າແຂ່ງຂັນເຂົ້າຮ່ວມ. ຜ່ານການແຂ່ງຂັນທັງໝົດ 30 ນ້ອງ ໃນສາມຮຸ່ນອາຍຸ, ສາມາດຄັດເລືອກ ແລະ ປະກາດຜົນລາງວັນຊະນະເລີດ ຕັ້ງແຕ່ທີ 1 ຫາທີ 4 ຂອງການແຂ່ງຂັນແຕ້ມຮູບຂອງໂຄງການ Toyota Dream Art Contest ໃນຫົວຂໍ້ ຮູບແຕ້ມລົດໂຕໂຍຕ້າໃນຝັນຂອງຂ້ອຍ, ຮຸ່ນອາຍຸຕ່ຳກວ່າ 8 ປີ, ຊະນະເລີດອັນດັບທີ 1 ໄດ້ແກ່ ນາງ ໄພລິນດາ ພົມມະໄຊສີ, ອັນດັບທີ 2 ທ້າວ ອາລັນໄຊ ວັນມະນີ, ອັນດັບທີ 3 ທ້າວ ເກດທະວິໄຊ ອາໂນໄຊ ແລະ ອັນດັບທີ 4 ຫຼື ຫຼຽນລາງວັນຊົມເຊີຍ ແມ່ນທ້າວ ລິໂກະ ເມືອງວັງ. ສຳລັບຮຸ່ນອາຍຸ 8 ຫາ 11 ປີ, ອັນດັບທີ 1 ໄດ້ແກ່ ນາງ ທິດາພອນ ພາມາວັນ, ທີ 2 ແມ່ນນາງ ດວງໃຈ ເລ, ທີ 3 ແມ່ນນາງ ປີໃໝ່ ໄຊຍະລິດ ແລະ ທີ 4 ທ້າວ ທະນະວິນ ອິນທະວົງ. ສ່ວນຮຸ່ນອາຍຸ 12 ຫາ 15 ປີ, ອັນດັບທີ 1 ແມ່ນນາງ ພອນນະພາ ປຣີຍະວົງ, ທີ 2 ທ້າວ ນາວິນ ລໍພະຈັນ, ທີ 3 ແມ່ນນາງ ແອນນາ ມູນສີນາລາດ ແລະ ທີ 4 ທ້າວ ເຈດສະດາ ພົນມົນຕີ. ສຳລັບຂອງຂວັນລາງວັນທີ 1 ໄດ້ຮັບລາງວັນ iPad Air ແລະ Apple Pencil ແລະ ທີ 2 ແມ່ນ iPad Gen 9 ແລະ ທີ 3 ໄດ້ຮັບລາງວັນ Lenovo Yoga 9i. ສ່ວນລາງວັນຊົມເຊີຍແມ່ນໄດ້ຮັບລາງວັນ Galaxy Tab A7. ຫຼານຊື່ ລີນາ ໄພລິນດາ. ມາຈາກໃສເນາະ? ມາຈາກ ໂຮງຮຽນໃດລູກ? ມາຈາກໂຮງຮຽນວັດທະນາກອນ. ວັດທະນາກອນ. ຮູ້ສຶກຈັ່ງໃດມາຮ່ວມແຕ້ມຮູບ? ປົກກະຕິມັກແຕ້ມຮູບແລ້ວບໍ່ ຢູ່ບ້ານ ຢູ່ໂຮງຮຽນ? ມັກ. ມັກແຕ້ມຮູບ? ແມ່ນ. ເວລາວ່າງແມ່ນແຕ້ມຮູບຕະຫຼອດເນາະ? ແມ່ນ. ຮູ້ສຶກຈັ່ງໃດມາເຂົ້າຮ່ວມແຂ່ງຂັນ ແລະ ໄດ້ລາງວັນນີ້? ຮູ້ສຶກຕື່ນເຕັ້ນກັບດີໃຈ. ມີແຮງບັນດານໃຈມາຈາກໃສທີ່ວ່າເລີ່ມມາມັກແຕ້ມຮູບ ແລ້ວກໍມາເຂົ້າຮ່ວມແຂ່ງຂັນ? ມີແຮງບັນດານໃຈບໍ່ທີ່ວ່າເຮົາມັກເຫັນອັນຢາກແຕ້ມຮູບ ເຫັນມັນງາມ ເປັນຈັ່ງໃດ? ເປັນຫຍັງລູກຄືຢາກມາແຂ່ງແຕ້ມຮູບລູກ? ອ້າຍລູກກໍມາແຕ້ມແມ່ນບໍ່? ແມ່ນ. ປີກາຍນີ້ອ້າຍລູກມາແຕ້ມໄດ້ລາງວັນບໍ່? ໄດ້. ໄດ້ລາງວັນ. ລີນາກໍເລີຍຢາກໄດ້ຄືອ້າຍແມ່ນບໍ່ລູກ? ແມ່ນ. ເລີຍຢາກໄດ້ ແລ້ວກໍມັກແຕ້ມຮູບແມ່ນບໍ່? ແມ່ນ. ທາງຄອບຄົວເນາະ ໃນນາມແມ່ກະເຫັນວ່າລູກຫັ້ນນະ ມີຄວາມມັກຮັກໃນດ້ານສິລະປະ, ມັກໃນການແຕ້ມຮູບ ແລະ ໂຄງການ Toyota Dream Car ກະເປັນກິດຈະກຳໜຶ່ງທີ່ເປັນກິດຈະກຳທີ່ດີເນາະ, ສ້າງແຮງບັນດານໃຈ, ສ້າງຄວາມຝັນໃຫ້ກັບເດັກນ້ອຍໄດ້ຄົ້ນພົບຕົວເອງ. ກິດຈະກຳນີ້ກະຖືວ່າເປັນກິດຈະກຳທີ່ສ້າງສັນ, ເຮັດໃຫ້ເດັກນ້ອຍເອົາຄວາມຄິດຂອງຕົວເອງອອກມາໃຫ້ເປັນຮູບປະທຳ ແລ້ວກະສາມາດສະແດງຄວາມສາມາດຂອງຕົວເອງອອກມາ ແລະ ລາງວັນທີ່ວ່າເພິ່ນໄດ້ຮັບກໍຖືວ່າເປັນແຮງຜັກດັນໃຫ້ເພິ່ນໄດ້ພັດທະນາຕົວເອງ ແລ້ວກໍຄົ້ນຄວ້າໃນສິ່ງ ແລ້ວຮູ້ຈັກວ່າຕົວເອງມັກຫຍັງ ແລະ ຈະເຮັດຫຍັງຕໍ່ໄປ. ສະບາຍດີ, ຫຼານຊື່ນາງ ທິດາພອນ ພາມາວັນ, ຫຼານອາຍຸ 8 ປີ, ຫຼານຮຽນຢູ່ໂຮງຮຽນຮາກແກ້ວ, ຫຼານແຂ່ງລຸ້ນກາງ. ລຸ້ນກາງ. ຮູ້ສຶກຈັ່ງໃດທີ່ວ່າໄດ້ຊະນະເລີດໃນການແຂ່ງຂັນແຕ້ມຮູບ? ຫຼານຮູ້ສຶກດີໃຈຫຼາຍທີ່ໄດ້ມາເປັນສ່ວນໜຶ່ງຢູ່ໂຄງການແຕ້ມຮູບລົດໂຕໂຍຕ້າໃນຝັນ. ເຈົ້າ. ປີນີ້. ກໍມາ ແມ່ນແຕ່ມັກຮັກແຕ້ມຮູບມາດົນແລ້ວບໍ່ ຫຼືວ່າເລີ່ມແຕ້ມຮູບ? ຫຼານຮັກແ ຕ້ມຮູບມາຕັ້ງແຕ່ຢູ່ອະນຸບານແລ້ວ. ຢູ່ອະນຸບານແລ້ວ. ວ່າແຕ້ມຮູບ ສ່ວນຫຼາຍມັກແຕ້ມຮູບແນວໃດແດ່? ຢູ່ໂຮງຮຽນແຕ້ມຕະຫຼອດບໍ່? ແຕ້ມຕະຫຼອດ, ມັກແຕ້ມຄົນ. ມັກແຕ້ມຮູບຄົນ. ແມ່ນ ແລ້ວກະພວກສັດ. ໂດຍ ສະບາຍດີ, ຊື່ວ່ານາງ ພອນນະພາ ປິຍະວົງ, ແຂ່ງໃນລຸ້ນອາຍຸ 12 ຫາ 15 ປີ ມາຈາກໂຮງຮຽນພົງສະຫວັນ. ແລ້ວຮູບທີ່ເຮົາແຕ້ມ ເຮົາໄດ້ຊະນະເລີດນີ້ ເຮົາແຕ້ມຮູບປະເພດແນວໃດ? ຮູບນີ້ເນາະ ມັນກ່ຽວກັບການທີ່ວ່າຊ້າງໂຕນີ້ສາມາດພາເຮົາຍ້ອນເວລາໄປເບິ່ງກ່ຽວກັບປະຫວັດສາດ ບໍ່ວ່າຊິເປັນສົງຄາມໂລກ ຫຼືໃນຊ່ວງໄທທານິກລົ້ມ ຫຼືແນວໃດ ເພາະວ່າຊ້າງໂຕນີ້ສາມາດພາເຮົາໄປຮຽນຮູ້ສິ່ງຕ່າງໆທີ່ເກີດຂຶ້ນໃນອະດີດໄດ້. ເພາະວ່າບາງທີເຮົາຮຽນຢູ່ໃນໂຮງຮຽນອາດຊິເບື່ອ ຫຼືວ່າເມື່ອຍແນວໃດ, ຊ້າງໂຕນີ້ກໍສາມາດພາໄປໄດ້ ແລະ ພາໄປອະນາຄົດໄດ້ ເພື່ອຮຽນຮູ້ກ່ຽວກັບເລື່ອງເຕັກໂນໂລຊີຕ່າງໆ ແລະ ນຳມາໃຊ້ເພື່ອພັດທະນາສັງຄົມໃນປັດຈຸບັນ. ນອກຈາກໄດ້ຮັບຂອງຂວັນລາງວັນຈາກໂຄງການແລ້ວ, ຜູ້ຊະນະແຕ່ອັນດັບທີ 1 ຫາທີ 3 ຍັງໄດ້ເປັນຕົວແທນໄປແຂ່ງຂັນຕໍ່ໃນລະດັບໂລກທີ່ປະເທດຍີ່ປຸ່ນ. ເຊິ່ງຖ້າຫາກຄວ້າຜົນງານອັນດັບທີ 1 ໃນລະດັບໂລກມາໄດ້ ແມ່ນຈະໄດ້ຮັບເງິນລາງວັນເປັນທຶນການສຶກສາມູນຄ່າ 5,000 ໂດລາ ແລະ ລາງວັນພິເສດອີກສອງລາງວັນ, ລາງວັນລະ 5,000 ໂດລາ ແລະ ຖ້າຫາກເຂົ້າຮອບເຈັດຜົນງານຂອງແຕ່ລະລຸ້ນ ແມ່ນຈະໄດ້ຮັບລາງວັນ 3,000 ໂດລາ ແລະ ລາງວັນອື່ນໆຕື່ມອີກ. ເຊິ່ງຜົນການຄັດເລືອກຮອບລະດັບໂລກແມ່ນຈະປະກາດໃນເດືອນສິງຫາ 2023 ທີ່ຈະມາເຖິງນີ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ນີ້ກໍຖືວ່າເປັນອີກໜຶ່ງໂຄງການດີໆ ໃນການສົ່ງເສີມໃຫ້ນ້ອງໆ ຜູ້ທີ່ວ່າມີຄວາມມັກຮັກ ແລະ ກໍມີຄວາມສາມາດ ໂດຍສະເພາະ ເຈົ້າ ກໍແມ່ນການແຕ້ມຮູບ ແລະ ກໍພວກເຮົາກໍໄດ້ກັນແລ້ວສຳລັບອັນດັບທີ 1 ຫາທີ 3 ແລະ ກໍຈະໄດ້ເປັນຕົວແທນ ເປັນເຍົາວະຊົນລາວ ຫຼືວ່າຕົວແທນຂອງນ້ອງໆຄົນລາວໄດ້ໄປແຂ່ງຂັນຢູ່ທີ່ປະເທດຍີ່ປຸ່ນ. ເຈົ້າ ພວກເຮົາກໍຂໍກຳລັງໃຈເພື່ອເຊຍນ້ອງໆໃຫ້ໄດ້ດ້ວຍ.